ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ກໍຂອບຄຸນພະເຈົ້າທີ່ມີໂອກາດໄດ້ມາແບ່ງປັນພະຄຳຂອງພະອົງໃຫ້ທ່ານຜູ້ຟັງໄດ້ຮັບຟັງອີກ ກ່ຽວກັບເລື່ອງການດຳເນີນຊີວິດຂອງຜູ້ທີ່ເປັນຄົນຂອງພະເຈົ້າເນາະ. ພວກເຮົາໄດ້ມາເວົ້າເຖິງຊີວິດຄຣິສຕຽນນັ້ນຈະຕ້ອງດຳເນີນຊີວິດຢູ່ໃນຄວາມຊອບທຳ. ເພາະວ່າພວກເຮົາໄດ້ສຶກສາຄາວທີ່ແລ້ວນີ້ ກ່ຽວກັບຊີວິດຄຣິສຕຽນຈະຕ້ອງດຳເນີນຢູ່ໃນຄວາມຊອບທຳ ແລະ ມື້ນີ້ພວກເຮົາກໍຈະມາເວົ້າເຖິງຊີວິດຄຣິສຕຽນຈະຕ້ອງດຳເນີນຢູ່ໃນຄວາມນັບຖືພະເຈົ້າຢ່າງຖືກຕ້ອງເນາະ. ເພາະວ່າມັນມີຫົກຢ່າງພຸ້ນເດ້ ພວກເຮົາໄດ້ຮຽນມາຢ່າງໜຶ່ງແລ້ວ. ອັນທີໜຶ່ງກໍຄືວ່າດຳເນີນຊີວິດຢູ່ໃນຄວາມຊອບທຳ. ອັນທີສອງກໍຄືວ່າດຳເນີນຊີວິດຢູ່ໃນການນັບຖືພະເຈົ້າຢ່າງຖືກຕ້ອງ. ອັນທີສາມກໍຄືວ່າດຳເນີນຊີວິດຢູ່ໃນຄວາມເຊື່ອ. ອັນທີສີ່ ດຳເນີນຊີວິດຢູ່ໃນຄວາມຮັກ. ອັນທີຫ້າ ດຳເນີນຊີວິດຢູ່ໃນຄວາມອົດທົນ ແລະ ອັນທີຫົກ ດຳເນີນຊີວິດຢູ່ໃນການເປັນຄົນຖ່ອມສຸພາບ ຫຼື ເປັນຄົນອ່ອນສຸພາບ. ເນຍ ບັດນີ້ ມື້ນີ້ພວກເຮົາຈະມາເວົ້າເຖິງວັກທີສອງ ຄືການດຳເນີນຊີວິດຢູ່ໃນການນັບຖືພະເຈົ້າຢ່າງຖືກຕ້ອງ. ຖ້າຫາກມັນມີການນັບຖືພະເຈົ້າຢ່າງຖືກຕ້ອງ, ມັນກໍຈະຕ້ອງມີການນັບຖືພະເຈົ້າຜິດໆ. ເພາະວ່າຜິດ ແລະ ຖືກເນຍ ມັນເປັນຂອງຄູ່ກັນ. ຕັ້ງແຕ່ທ່ານອັກຄະສາວົກເປົາໂລ ຊຶ່ງເປັນອັກຄະສາວົກຂອງພະເຢຊູຄຣິດເຈົ້າແທ້ໆ, ເມື່ອກ່ອນທ່ານກໍຍັງນັບຖືພະເຈົ້າຢ່າງຜິດໆເນາະ. ເພາະວ່າທ່ານຜູ້ເນີ້ຍມີຄວາມຮູ້ສູງໃນເລື່ອງຂອງພະເຈົ້າ ແລະ ມີຄວາມເຄັ່ງຄັດໃນສາສະໜາຢິວ. ໃນໜັງສືກິດຈະການບົດທີ 22 ຂໍ້ 3 ເຖິງ 4 ທ່ານບອກວ່າຈັ່ງໃດ? ທ່ານບອກວ່າ ຂ້າພະເຈົ້າເປັນຄົນຢິວ, ເກີດໃນເມືອງຕາລາໂຊ ໃນແຂວງກິລິເກຍ. ຂ້າພະເຈົ້າເປັນລູກສິດຂອງອາຈານຄາມາລີເອນ ວ່າຊັ້ນ. ຂ້າພະເຈົ້າໄດ້ຮັບການອົບຮົມຢ່າງຄົບຖ້ວນໃນກົດບັນຍັດຂອງບັນພະບຸລຸດຂອງພວກເຂົາ. ຂ້າພະເຈົ້າມີໃຈກະຕືລືລົ້ນເພື່ອພະເຈົ້າ ເໝືອນດັ່ງທ່ານທັງຫຼາຍໃນວັນນີ້. ອັກຄະສາວົກເປົາໂລ ທ່ານບອກວ່າ ເມື່ອກ່ອນ ໂອ້ ທ່ານກໍຖືວ່າຄັກແລ້ວ ເປັນທີ່ຖືກຕ້ອງແລ້ວ ເຊື່ອພະເຈົ້າຢ່າງຖືກຕ້ອງແລ້ວ. ແຕ່ວ່າເມື່ອທ່ານໄດ້ຕັດສິນໃຈມາໃນທາງໃໝ່ ຄືທາງຂອງອົງພະເຢຊູຄຣິດເຈົ້າ, ທ່ານຈຶ່ງບອກວ່າ ທາງເນີ້ຍມັນເປັນທາງທີ່ຖືກກວ່າ ແລະ ເປັນທາງທີ່ສາມາດທີ່ຈະເຮັດໃຫ້ທ່ານໄດ້ຮັບຄວາມລອດພົ້ນໄດ້. ຜົນສຸດທ້າຍ ເມື່ອທ່ານໄດ້ມານັບຖືພະເຈົ້າຢ່າງຖືກຕ້ອງແລ້ວ, ທ່ານກໍຍັງອອກປາກວ່າ ເມື່ອກ່ອນທ່ານເປັນຄົນບາບຫຼາຍທີ່ສຸດ. ຂະໜາດວ່າເປັນຄົນເຄັ່ງຄັດໃນສາສະໜາ, ຂະໜາດວ່າເປັນຄົນມີຄວາມຮູ້ໃນສາສະໜາ, ແຕ່ຍັງບອກວ່າຍັງເປັນຄົນບາບຫຼາຍທີ່ສຸດຢູ່. ໃນໜັງສື 1 ຕີໂມທຽວ ບົດທີ 1 ຂໍ້ 15 ຈຶ່ງບອກວ່າ ນີ້ເປັນຄຳກ່າວທີ່ໜ້າເຊື່ອຖື ເຊິ່ງສົມຄວນແກ່ການຍອມຮັບໂດຍບໍ່ມີຂໍ້ສົງໄສ ຄື ພະເຢຊູຄຣິດໄດ້ເຂົ້າມາໃນໂລກນີ້ເພື່ອຊ່ອຍຄົນບາບທັງຫຼາຍໃຫ້ລອດພົ້ນ ແລະ ບັນດາຄົນບາບເຫຼົ່ານັ້ນ ເຮົາເປັນຄົນຊົ່ວທີ່ສຸດ. ທ່ານບອກວ່າທ່ານເປັນຄົນຊົ່ວທີ່ສຸດ. ແຕ່ເປັນຍ້ອນເຫດຜົນນີ້ເອງ ຈຶ່ງເມດຕາເຮົາຜູ້ເປັນຄົນຊົ່ວທີ່ສຸດໃນບັນດາຄົນບາບ ເພື່ອພະຄຣິດເຈົ້າເຢຊູຈະໄດ້ສຳແດງຄວາມອົດທົນອັນມະຫາສານຂອງພະອົງ ໃຫ້ເປັນຕົວຢ່າງແກ່ຄົນທັງປວງທີ່ຈະເຊື່ອໃນພະອົງ ແລະ ຮັບເອົາຊີວິດອັນຕະຫຼອດໄປເປັນນິດ. ເຫັນບໍ່? ອັກຄະສາວົກເປົາໂລໄດ້ບອກວ່າ ເມື່ອກ່ອນຂ້າພະເຈົ້າເປັນຄົນເຄັ່ງຄັດສາສະໜາ, ເຈົ້າເປັນຄົນມີຄວາມຮູ້ໃນເລື່ອງສາສະໜາດີທີ່ສຸດ, ແຕ່ປານນັ້ນຂ້າພະເຈົ້າກໍຍັງເປັນຄົນບາບຫຼາຍກວ່າໝູ່. ໂອ້ ສະແດງວ່າມັນຜິດພາດໄປແລ້ວເມື່ອກ່ອນ. ດັ່ງນັ້ນ ຄົນເຮົານີ້ ຖ້າຫາກເຮົາຄິດວ່າເຮົານັບຖືພະເຈົ້າ, ເຮົາກໍຕ້ອງຮຽນຮູ້ພະຄຳຂອງພະອົງ ເພື່ອຈະໄດ້ເປັນຄົນທີ່ຖືກຕ້ອງ. ໝາຍຄວາມວ່າຊີວິດໃນທາງຂອງພະເຈົ້ານັ້ນ ຈະຕ້ອງມີການປະພຶດຕິດຕາມຖ້ອຍຄຳຂອງພະອົງທຸກໆມື້, ສະແຫວງຫາຊີວິດບໍລິສຸດທຸກໆວັນ, ຝຶກຫັດຊີວິດໃຫ້ຢູ່ໃນທາງຂອງພະເຈົ້າ, ບໍ່ແມ່ນໃນທາງທີ່ຕາມໃຈຕົວເອງ. ຫຼາຍຄົນຢາກຕາມໃຈຕົວເອງ ແລ້ວກໍຖືວ່າມັນຖືກຕ້ອງແລະດີແລ້ວ, ແລ້ວກໍບໍ່ມີການປ່ຽນແປງ. ເພາະສະນັ້ນ ໜັງສື 1 ຕີໂມທຽວ ບົດທີ 4 ຂໍ້ 8 ບອກວ່າ ການຝຶກຝົນໃນທາງກາຍນັ້ນມີປະໂຫຍດບາງຢ່າງ. ການຝຶກຝົນໃນທາງກາຍກໍຄືການອອກກຳລັງກາຍຫັ້ນເນາະ, ມັນກໍມີປະໂຫຍດນະ ສຳລັບສຸຂະພາບຮ່າງກາຍຂອງເຮົາ. ແຕ່ວ່າທາງທຳເນີ້ຍ ຫຼືທາງຄວາມຊອບທຳຂອງພະເຈົ້າເນີ້ຍ ຫຼືວ່າທາງນັບຖືພະເຈົ້າຢ່າງຖືກຕ້ອງ ມັນກໍຕ້ອງໄດ້ຮັບການຝຶກຝົນຄືກັນ. ເພາະໃນຂໍ້ນັ້ນບອກວ່າ ແຕ່ການນັບຖືພະເຈົ້າຢ່າງຖືກຕ້ອງນັ້ນ ມີປະໂຫຍດທຸກຢ່າງ ເພາະຮັບຄຳສັນຍາອັນປະເສີດສຳລັບຊີວິດນີ້ໃນປັດຈຸບັນ ແລະ ໃນອະນາຄົດດ້ວຍ. ມັນມີສອງຢ່າງເດ້ພີ່ນ້ອງ ໃນການຝຶກຝົນ ໃນການນັບຖືພະເຈົ້າຢ່າງຖືກຕ້ອງເນີ້ຍ ທີ່ວ່າເປັນການປະເສີດກວ່າ. ເພາະຫຍັງ? ເພາະວ່າອັນໜຶ່ງຄືມັນເປັນປະໂຫຍດ ມີຜົນປະໂຫຍດສຳລັບຊີວິດນີ້ ແລະ ອັນທີສອງ ສຳລັບອະນາຄົດຝ່າຍຈິດວິນຍານດ້ວຍ. ເພາະສະນັ້ນ ການອອກກຳລັງກາຍຂອງພວກເຮົາທຸກມື້ນີ້ ມັນກໍມີປະໂຫຍດ ແຕ່ມັນມີປະໂຫຍດສຳລັບສຸຂະພາບຮ່າງກາຍເຮົາຊື່ໆ ແຕ່ມັນບໍ່ໄດ້ມີປະໂຫຍດສຳລັບຈິດວິນຍານ. ແຕ່ວ່າພວກເຮົາກໍຈຳເປັນຕ້ອງອອກກຳລັງກາຍເນາະ, ອອກກຳລັງກາຍກໍໝາຍເຖິງການຝຶກ ການເຮັດ ຝຶກຫັດເຮັດນັ້ນແຫຼະ. ເພາະນັ້ນ ການນັບຖືພະເຈົ້າຢ່າງຖືກຕ້ອງ ມັນກໍຕ້ອງໄດ້ຮັບການຝຶກຝົນເຊັ່ນດຽວກັນ. ມີຫຼາຍສິ່ງທີ່ຄຣິສຕຽນເຮັດໃນໂລກນີ້ມັນບໍ່ຜິດ, ແຕ່ວ່າເມື່ອທຽບກັບການນັບຖືພະເຈົ້າຢ່າງຖືກຕ້ອງແລ້ວ ມັນມີຜົນປະໂຫຍດນ້ອຍ, ມັນເປັນຂອງຊົ່ວຄາວ. ການຝຶກຫັດບໍລິກາຍ ອອກກຳລັງກາຍເນີ້ຍ ມັນກໍມີປະໂຫຍດ, ແຕ່ມັນຊົ່ວຄາວໃນຮ່າງກາຍຊື່ໆ. ແຕ່ການຝຶກຫັດນັບຖືພະເຈົ້າຢ່າງຖືກຕ້ອງນັ້ນ ມີປະໂຫຍດຫຼາຍຢ່າງ ຫຼາຍກວ່າ ຄືທັງຊີວິດນີ້ ແລະ ຊີວິດໜ້າຊົ່ວນິລັນດອນດ້ວຍ. ເພາະເຫດນີ້ທ່ານເປົາໂລຈຶ່ງຍອມໃຊ້ຊີວິດໃນການນັບຖືພະເຈົ້າ, ໃນການຮັບໃຊ້ພະເຈົ້າດ້ວຍຄວາມທຸກຍາກລຳບາກ. ທຸກຍາກລຳບາກປານໃດ ອັກຄະສາວົກເປົາໂລມານັບຖືພະເຈົ້າຢ່າງຖືກຕ້ອງ. ເມື່ອກ່ອນທ່ານນັບຖືພະເຈົ້າຢູ່ ແຕ່ມັນບໍ່ຖືກຕ້ອງ, ມັນບໍ່ທຸກຍາກລຳບາກ, ມີແຕ່ຂົ່ມເຫງຜູ້ອື່ນ. ແຕ່ບັດທ່ານມາເປັນຄົນຂອງພະເຈົ້າທີ່ແທ້ຈິງແລ້ວ, ນັບຖືພະເຈົ້າຢ່າງຖືກຕ້ອງແລ້ວ, ທ່ານປະສົບກັບຄວາມທຸກຍາກລຳບາກ. ໃນໜັງສື 2 ໂກລິນໂທ ບົດທີ 11 ຂໍ້ 22 ເຖິງ 27 ທ່ານໄດ້ພັນລະນາໄວ້ວ່າ, ພວກເຂົາເປັນຜູ້ຮັບໃຊ້ຂອງພະຄຣິດບໍ? ເຮົາຂໍເວົ້າດັ່ງຄົນເສຍສະຕິວ່າ ເຮົາກໍເປັນລື່ນກວ່າພວກເຂົາອີກ. ເຮົາໄດ້ດຳເນີນພາລະກິດອັນໜັກໜ່ວງກວ່າພວກເຂົາ. ເຮົາໄດ້ຖືກຄຸກຫຼາຍກວ່າພວກເຂົາ. ໃນການປະເຊີນໄພ ເຮົາເກືອບຕາຍຫຼາຍເທື່ອ. ເຮົາຖືກພວກຢິວຂ້ຽນຫ້າເທື່ອ, ເທື່ອລະ 39 ບາດ. ໂອ້ ຫ້າເທື່ອມັນຊິປານໃດເນາະ 39 ບາດ. ເຮົາໄດ້ຖືກຂ້ຽນຕີດ້ວຍແສ້ຫວາຍສາມເທື່ອ ແລະ ເຮົາໄດ້ຖືກພວກເຂົາແກວ່ງກ້ອນຫີນໃສ່ເທື່ອໜຶ່ງ. ເຮົາໄດ້ປະເຊີນກັບເຮືອຫຼົ້ມເຖິງສາມເທື່ອ ແລະ ເຮົາໄດ້ແຊ່ຢູ່ໃນນ້ຳທະເລໜຶ່ງວັນໜຶ່ງຄືນ. ໃນການເດີນທາງຫຼາຍເທື່ອຂອງເຮົາ, ເຮົາໄດ້ຕົກຢູ່ໃນໄພອັນຕະລາຍຈາກນ້ຳຖ້ວມ ແລະ ຈາກພວກໂຈນ, ໃນອັນຕະລາຍຈາກພວກຢິວ ເພື່ອນຮ່ວມຊາດຂອງຕົນເອງ ແລະ ຈາກພວກຕ່າງຊາດ. ເຮົາຍັງປະເຊີນຕໍ່ອັນຕະລາຍໃນເມືອງ, ເຮົາປະເຊີນຕໍ່ອັນຕະລາຍໃນຖິ່ນກັນດານແຫ້ງແລ້ງ, ປະເຊີນກັບໄພອັນຕະລາຍໃນທະເລ ແລະ ປະເຊີນກັບໄພອັນຕະລາຍຈາກພີ່ນ້ອງທີ່ໜ້າໄວ້ຫຼັງຫຼອກ. ເຮົາໄດ້ບາກບັ່ນດຳເນີນພາລະກິດອັນໜັກໜ່ວງ ແລະ ຍາກລຳບາກອົດທົນ, ອົດຫຼັບອົດນອນເປັນປະຈຳ, ອຶດເຂົ້າຫິວນ້ຳຫຼາຍເທື່ອ. ເຮົາຂາດອາຫານການກິນ, ຂາດບ່ອນພັກເຊົາ, ຂາດເຄື່ອງນຸ່ງຫົ່ມ. ບາງເທື່ອອັກຄະສາວົກເປົາໂລກໍເປືອຍກາຍ ຍ້ອນວ່າຕົກນ້ຳຕົກໃນເນາະ. ລາວມີຄວາມທຸກຍາກລຳບາກໃນການທີ່ມາເປັນຄົນທີ່ນັບຖືພະເຈົ້າຢ່າງຖືກຕ້ອງ. ລາວກໍອົດທົນໄດ້. ເປັນຫຍັງລາວຈຶ່ງອົດທົນໄດ້? ເພາະເຫດໃດລາວຈຶ່ງສາມາດສູ້ທົນໄດ້ເຖິງຂະໜາດນີ້? ໃຫ້ເຮົາລອງມາເບິ່ງທີ່ລາວເວົ້າເບິ່ງດູໃນໜັງສື 1 ຕີໂມທຽວ ບົດທີ 6 ຂໍ້ທີ 6 ນັ້ນບອກວ່າ, ຈິງຢູ່ ການນັບຖືພະເຈົ້າຢ່າງຖືກຕ້ອງນັ້ນ ໄດ້ກຳໄລອັນມະຫາສານແກ່ຜູ້ທີ່ມີຄວາມພໍໃຈກັບສິ່ງທີ່ຕົນມີຢູ່. ແຕ່ວ່າໃນພາສາອັງກິດ ເວີຊັນຂອງ New King James ບອກວ່າ Now godliness with contentment is great gain. ຖ້າເຮົາມາແປເປັນພາສາລາວໃຫ້ຖືກຕ້ອງກໍຄືວ່າ ບັດນີ້ການນັບຖືພະເຈົ້າຢ່າງຖືກຕ້ອງນັ້ນ ພ້ອມກັບຄວາມພໍໃຈ ກໍເປັນຜົນດີອັນຍິ່ງໃຫຍ່. ບໍ່ໄດ້ໝາຍເຖິງການພໍໃຈໃນສິ່ງທີ່ເຮົາມີຢູ່, ແຕ່ໝາຍເຖິງຄວາມພໍໃຈໃນການທີ່ເຮົາກະທຳໃນການນັບຖືພະເຈົ້າຢ່າງຖືກຕ້ອງ. ເຖິງແມ່ນວ່າຈະທຸກຍາກລຳບາກປານໃດກໍສາມາດທົນໄດ້ ເພາະວ່າເຮົາພໍໃຈ. ຄວາມພໍໃຈນີ້ສາມາດເຮັດໃຫ້ເຮົາຟັນຝ່າອຸປະສັກໄດ້. ເພາະສະນັ້ນ ອັກຄະສາວົກເປົາໂລສາມາດທີ່ຈະຟັນຝ່າເຫດການຕ່າງໆໃນຊີວິດຂອງທ່ານໄປໄດ້ ເພາະທ່ານພໍໃຈໃນການນັບຖືພະເຈົ້າຢ່າງຖືກຕ້ອງ. ການເຂົ້າໃກ້ກັບພະເຈົ້ານັ້ນອາດເປັນສິ່ງທີ່ເຮັດໃຫ້ເຮົາປະເຊີນກັບບັນຫາຄວາມທຸກຍາກລຳບາກໃນຊີວິດໄດ້. ບໍ່ແມ່ນໝາຍຄວາມວ່າ ເຮົາເປັນຄົນນັບຖືພະເຈົ້າຢ່າງຖືກຕ້ອງ ຫຼືວ່າເຄັ່ງຄັດໃນພະຄຳຂອງພະເຈົ້າ, ປະຕິບັດພະເຈົ້າແລ້ວຈະບໍ່ມີເຫດຮ້າຍ, ບໍ່ມີເຫດການອະໄລເກີດຂຶ້ນໃນຊີວິດຂອງເຮົາ, ບໍ່ແມ່ນເດ້. ອັກຄະສາວົກເປົາໂລກໍເປັນຕົວຢ່າງແລ້ວພີ່ນ້ອງ, ແຕ່ພະເຈົ້າກໍຢູ່ຄຽງຂ້າງເຮົາ. ແລ້ວເຮົາສາມາດທີ່ຈະຟັນຝ່າອຸປະສັກນັ້ນຜ່ານພົ້ນໄປ ເພາະພະເຈົ້າໃຫ້ກຳລັງໃຈເຮົາສະເໝີໃນການທີ່ເຮົາຢູ່ໃກ້ຊິດກັບພະເຈົ້າເນາະ. ດັ່ງນັ້ນ ການນັບຖືພະເຈົ້າຢ່າງຖືກຕ້ອງນັ້ນຈະຕ້ອງໄດ້ມາດ້ວຍຄວາມພະຍາຍາມ. ບໍ່ແມ່ນວ່າງ່າຍໆໃດ໋. ເຮົາຕ້ອງໄດ້ມາດ້ວຍຄວາມຍາກລຳບາກ, ດ້ວຍຄວາມພຽນພະຍາຍາມ. ເພາະວ່າເຮົາຈຳເປັນຈະຕ້ອງດຳເນີນຕໍ່ໄປ, ມຸ່ງໝັ້ນຕໍ່ໄປ. ໃນໂລກນີ້ ຊີວິດຂອງຄົນເຮົານັ້ນ ມັນມີກິເລດຕັນຫາ ແລະ ຄວາມຕ້ອງການຝ່າຍເນື້ອໜັງຂອງເຮົານັ້ນ ພະຍາຍາມດຶງຊີວິດຂອງເຮົາໃຫ້ອອກຫ່າງຈາກພະເຈົ້າ. ດັ່ງນັ້ນ ເຮົາຈຳເປັນຈະຕ້ອງລຸກຂຶ້ນຕໍ່ສູ້. ຖ້າເຮົາບໍ່ຕໍ່ສູ້ ເຮົາກໍບໍ່ສາມາດທີ່ຈະເອົາຊະນະມັນໄດ້. ຝ່າຍເນື້ອໜັງຮ່າງກາຍຂອງເຮົາກໍເອົາຊະນະເຮົາໄດ້. ແຕ່ເຖິງແນວໃດກໍຕາມ, ເມື່ອເວລາເຮົາມີຄວາມມຸ່ງໝັ້ນໃນການດຳເນີນຊີວິດ, ການນັບຖືພະເຈົ້າຢ່າງຖືກຕ້ອງ, ໂດຍຜ່ານທາງອົງພະເຢຊູຄຣິດເຈົ້າ, ພະຜູ້ຊ່ວຍໃຫ້ລອດຂອງເຮົາ, ເຮົາສາມາດເອົາຊະນະມັນໄດ້ແນ່ນອນ. ພະທຳຟີລິບປອຍ ບົດທີ 4 ຂໍ້ 13 ກ່າວວ່າ, ເຮົາສາມາດສູ້ກັບທຸກສິ່ງໄດ້ ໂດຍອົງພະເຢຊູຄຣິດຜູ້ຊົງຊູກຳລັງເຮົາ. ນີ້ສາມາດທີ່ຈະຟັນຝ່າອຸປະສັກນັ້ນໄປໄດ້. ເພາະສະນັ້ນ ພີ່ນ້ອງເອີຍ, ຊີວິດຄຣິສຕຽນຈະຕ້ອງດຳເນີນຢູ່ໃນການນັບຖືພະເຈົ້າຢ່າງຖືກຕ້ອງ. ເຮົາຈະຕ້ອງລະມັດລະວັງຊີວິດຂອງເຮົາ. ເຖິງແມ່ນວ່າເຮົາຈະປະສົບຄວາມທຸກຍາກລຳບາກ, ເຮົາກໍຕ້ອງມີຄວາມພຽນອົດທົນ. ເພາະຫຍັງ? ເພາະວ່າການນັບຖືພະເຈົ້າຢ່າງຖືກຕ້ອງນັ້ນມີປະໂຫຍດຫຼາຍທີ່ສຸດ ທັງໃນຊີວິດນີ້ ແລະ ທັງໃນຊີວິດນິລັນໃນອະນາຄົດດ້ວຍ. ເພາະສະນັ້ນ ຫວັງວ່າພະຄຳຂອງພະເຈົ້າໃນມື້ນີ້ຈະເປັນປະໂຫຍດສຳລັບພີ່ນ້ອງທຸກທ່ານທີ່ໄດ້ຍິນໄດ້ຟັງ. ຂອບອົກຂອບໃຈທີ່ທ່ານໄດ້ຕິດຕາມຟັງຕັ້ງແຕ່ຕົ້ນຈົນຈົບ. ແລະ ໂອກາດໜ້າ ພວກເຮົາກໍຈະມາຮຽນໃນຂໍ້ທີ 3 ເນາະ. ໃນຂໍ້ທີ 3 ກໍຄືຄວາມເຊື່ອ. ເພາະສະນັ້ນ ຊີວິດຄຣິສຕຽນຈະຕ້ອງດຳເນີນຊີວິດຢູ່ໃນຄວາມເຊື່ອ. ກໍຂໍໃຫ້ພະເຈົ້າຊົງອວຍພອນ. ຂອບໃຈຫຼາຍໆ. ສະບາຍດີ.